Hello guys ມື້ນີ້ກະມາເຈີກັນອີກແລ້ວເນາະ ກັບການສອນບີດບັອກເນາະ. ເຊິ່ງມື້ນີ້ເຮົາຊິມາສອນເປັນສຽງເກສະແນນຄືເກົ່າເນາະ, ແຕ່ວ່າສຽງເກສະແນນເທື່ອນີ້ມັນຈະເປັນສອງຈັງຫວະເນາະ ແບບນີ້ເນາະ. ເຊິ່ງວ່າຄລິບທີ່ແລ້ວນັ້ນກະເຮົາໄດ້ສອນໄປສຽງເກສະແນທຳມະດາປະ ເປັນຈັງຫວະດຽວເນາະ ແບບ ແຕ່ວ່າສຽງນີ້ນີ້ມັນຈະຄ່ອນຂ້າງຍາກໜ້ອຍໜຶ່ງ ເພາະວ່າມັນຈະມີສອງຈັງຫວະ ບໍ່ຄືເກສະແນທຳມະດານີ້ມັນມີຈັງຫວະດຽວເນາະ ແບບກັບເນາະ ເຫັນບໍ່ ມັນຈະມີຄວາມແຕກຕ່າງກັນ. ເຊິ່ງວ່າຂັ້ນຕອນທຳອິດເນາະ ໃຫ້ອ້າປາກ ແລ້ວກະເອົາລີ້ນແຕະເຫືອກ ແລ້ວກະດູດລົມເຂົ້າພ້ອມດ້ວຍຄຳວ່າ ຄາ. ເນາະ ສຽງນີ້ນີ້ ຖ້າວ່າໃຫ້ເຮັດຄ່ອງແລ້ວເນາະ ແລ້ວກະເພີ່ມສຽງນີ້ເຂົ້າໄປແບບ ສຽງນີ້ມັນຈະມີສອງແບບເນາະ ຄັດກັບຄຶດ ຄັດກັບຄຶດ ແລ້ວກະ ເນາະ. ເຊິ່ງວ່າສຽງນີ້ເນາະ ກະແບບງ່າຍໆເລີຍ ແບບອ້າປາກ ແລ້ວກະງໍລີ້ນໜ້ອຍໜຶ່ງ ແລ້ວກະດູດລົມເຂົ້າໄປວ່າ ຄຶດ ແລ້ວກະ ຄັດເນາະ. ຖ້າວ່າເອົາມາເຮັດສຽງດົນຕີຫວາ ສຽງນີ້ນະ ໜ້າຈະແບບຍາກກວ່າເກສະແນທຳມະດາເນາະ ເພາະວ່າມັນມີສອງຈັງຫວະເນາະ ແບບນີ້. ຫຼືວ່າສຽງເກສະແນທຳມະດາເນາະ. ເຊິ່ງວ່າໃຜທີ່ມັກຄລິບນີ້ເນາະ ກໍຝາກກົດໄລ ກົດແຊ ກົດ Subscribe ເນາະ. ສຳລັບຄລິບນີ້ກໍເບິດພຽງເທົ່ານີ້ເນາະ. Thanks for watching.